ນີ້ເຮົາກໍຊິໄດ້ກິນແກງເຫັດເຜາະຄືເກົ່າມື້ນີ້ ແລ້ວກໍແບ່ງໃສ່ແກງ ໃກ້ຊິໄດ້ກິນແລ້ວນະ. ໂຊດາບໍ່ໄດ້ເຮັດໃຫ້ເພິ່ນ ທຸກຄົນເອີຍ ແກງໜໍ່ໄມ້ແຊບໆນຳກັນມື້ນີ້ມາ. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ເຮົາຊິອອກໄປຫາເຫັດຫາກິນເນາະ ຊິໄປຫາເຫັດເຜາະຢູ່ບ້ານພານເຜິ້ງພຸ້ນທຸກຄົນເອີຍ ຢູ່ບ້ານດ່ານພຸ້ນເນາະ. ຊິອອກເມືອນາເພິ່ນ ໄປກັບແມ່ອ້ອຍສອງຄົນມື້ນີ້ ໄປສູ່ເມຍພານເຜິ້ງ ແລ້ວກໍເມຍພານໃຫຍ່ເນາະ ໂຄດກັບແມ່ອ້ອຍ. ສະຫວັດດີ ສະຫວັດດີ. ແມ່ອ້ອຍຫາກິນແບບວິຖີລາວ ຊ່ອງເພິ່ນນະທຸກຄົນນີ້ ຝາກຕິດຕາມເພິ່ນແດ່. ເຮົາຊິໄປສອງຄົນມື້ນີ້ ຖືເຂົ້າຖືກະຕ່າຮຽບຮ້ອຍ ຖືນ້ຳໄປ ບັດນີ້ເຮົາ ໄປ ໄປ ໄປ. ຕອນນີ້ເຮົາກໍເຂົ້າຮອດບ້ານດ່ານໃຫຍ່ແລ້ວທຸກຄົນເອີຍ ເຮົາກໍຊິອອກເມືອບ້ານຄຳເຕີຍພຸ້ນແຫຼະ. ຕອນນີ້ເຮົາກໍຮອດບ້ານດ່ານນະ. ເມຍພານເຜິ້ງເພິ່ນຖ້າຢູ່ ໄປຫາເຫັດເຜາະທຸກຄົນ. ບ້ານຄຳເຕີຍ ບ້ານດ່ານນ້ອຍ ແຍກໄປເນາະ. ຊິຮອດເຮືອນພານໃຫຍ່ແລ້ວ ເຂົາເຈົ້າກໍຈັກໄປໃສ ຂີ່ລົດຕອກ ຮອດຕີນພູນີ້ແມ່ນຮອດໂລດນະ ເຮືອນພານໃຫຍ່. ຕອນນີ້ເຮົາກໍມາຮອດເຮືອນພານໃຫຍ່ອ້າຍເຮົາແລ້ວທຸກຄົນ ມາສູ່ເມຍເພິ່ນ ມາສູ່ແມ່ນ້ອງມິວ ໄປຫາເຫັດ. ຍັງຊິຍ່າງອອກເມືອພຸ້ນ ທາງໜ້າເມຍພານເຜິ້ງພຸ້ນແຫຼະ ມາລັດເອົາເພິ່ນຢູ່ນີ້ເນາະ. ນັ້ນລະນະ ໄປຫາເຫັດ. ກຳລັງມາຢູ່ຄຳເຕີຍ ຈະແມ່ນລຸງກີດຄັກ. ຕອນນີ້ກະມາແວ່ພານເຜິ້ງອີກນີ້ ລາວໄດ້ບໍ່ເຫັດ ຊວນລາວໄປ. ພານກັບພານ ພານແນວອື່ນກໍບໍ່ມີ ນີ້ ຫາມາແລ້ວ. ເຫັດອີຫຍັງຊະນີ້? ເຫັດກິນ ກໍລາວຊິກິນເຂົ້າ ບໍ່ທັນໄດ້ກິນເຂົ້າເຊົ້າ. ປົ່ນກົບ ຊິນຽນມະເຂືອ ເມຍພານເຜິ້ງຊິນຽນມະເຂືອທຸກຄົນເອີຍ. ເພິ່ນໄປແລ້ວລອບໜຶ່ງແຕ່ເຊົ້າພຸ້ນເນາະ. ເພິ່ນໄປຫາກ່ອນມາເລີຍ ເພິ່ນໄປແຕ່ເດິກເນາະ. ນີ້ກໍໄດ້ບໍ່ຫຼາຍປານໃດດອກ. ໄປນຳໝູ່ເຈົ້ານຳກັນບໍ່ກຳ ຈະໄປຫາກ່ອນ ນີ້ ບໍ່ເດິກພຸ້ນແຫຼະ. ນີ້ຂອງປ້າແບະ ປ້າແບະກໍໄດ້ຫຼາຍເຕີບ ເມຍພານເຜິ້ງ. ໂອ້. ໄປນຳກັນບັດນີ້ຫາ. ເອີ ນີ້ເດ້ ຊິມາ ຊິໄປ. ເຮົາມາສູ່ເພິ່ນຢູ່ຖຽງອີກ. ຕອນນີ້ເຮົາກໍອອກໄປແລ້ວນະທຸກຄົນ ໄປລ່າເຫັດລ່າດອກກະຈຽວມື້ນີ້ ບໍ່ຮູ້ວ່າເຮົາຊິໄດ້ຫຍັງແດ່. ເຮົາມາຊວນແມ່ນ້ອງມິວກັບເມຍພານເຜິ້ງ ເມຍພານໃຫຍ່ເພິ່ນນີ້ແຫຼະ ໄປນຳກັນ. ນີ້ແມ່ອ້ອຍ ມາພໍ້ອີບຸກນີ້ ໂອ້ຍ ທຸກຄົນເອີຍ. ເຫັນອີມຸກກໍບໍ່ໄດ້ເຫຼືອບາດນີ້. ຫິວເອົາເບິດທຸກຢ່າງ. ໜ້າຕີນພູ. ສຸດທ້າຍກໍຊິໄດ້ມາຮອດຕີນພູຄືເກົ່າຫັ້ນແຫຼະ. ນີ້ ເລາະວົນໄປວົນມານຳປ່ານີ້ແຫຼະທຸກຄົນເອີຍ. ບໍ່ທັນໄດ້ພໍ້ເຫັດພໍ້ດອກດອກ. ສວຍແຫຼະ ໄປຕໍ່ພຸ້ນ ໄປເບິ່ງຫວ່າງໃໝ່ອີກ. ພໍ້ຄວາຍແມງຈີນູນກໍຂຸດເລິກຢູ່ບໍ່ໄດ້ນະ. ໄດ້ແລ້ວບໍ່ຫະ? ເອີ ບໍ່ໄດ້ຊ້ຳ ຫີນແຮ່ມັນຂຸດຍາກ. ເລາະໄປຕໍ່ ໄປປ່າເຫັດເຜາະ ປ່າແມງນູນໃສຫັ້ນ. ເອີ ນີ້ເດ້ທຸກຄົນ ແມງຈີນູນນີ້ເພິ່ນຂຸດເດ້. ຫາດຫີນແຮ່ມັນກໍຂວດບໍ່ໄດ້ເລິກນະ. ນີ້ພໍ້ຄວາຍແມງຈີນູນ ສະດາຊິຂຸດເບິ່ງຄົນນີ້. ຊິໄດ້ນຳເຂົາຢູ່ບໍ່ລະເນາະ? ຂຸດເປັນຢູ່ບໍ່ລະເນາະ? ຄືບໍ່ໄດ້ບໍ່? ເອີ ບັກພອກທຸກຄົນເອີຍ ຄັນວ່າມັນກິນໄດ້ນີ້ຄືຊິແຊບນີ້ ບັກພອກ ງາມອີ່ຫຼີ ຕົ້ນມັນບັກໃຫຍ່. ມັນ ກໍບໍ່ໄດ້ຢູ່ເລິກປານໃດທຸກຄົນ ໂຕມັນບໍ່ໃຫຍ່ດອກ ສ່ຳນິ້ວມືເຮົານີ້ແຫຼະ ແມງຈີນູນນີ້. ໄປເລາະເຫັດສອງທົ່ງແລ້ວນະ ທົ່ງນັ້ນກໍບໍ່ໄດ້ ເລາະເຂົ້າປ່າຕໍ່ ໄປຜູ້ຕໍ່ອີກ. ແມງຈີນູນ ແມງຈີນູນແດງ ໄປລົງທົ່ງຕໍ່ບາດນີ້. ໂອ້ ມື້ນີ້ຊິໝານຢູ່ບໍ່ເດ້ເຮົານີ້ ເຫັດນີ້. ໄປຕະເລີຍ ພໍລະບໍ່? ເອີ ດີໆໆໆ ທຸກຄົນ ນີ້ ເຫັດເຜາະເດ້ ມັນເປັນແນວນີ້ບໍ່? ດອກໜຶ່ງ ເອົາ ນີ້ໆໆ ໃສ ເຜາະຝ້າຍ ບໍ່ແມ່ນເຜາະໜັງທຸກຄົນເອີຍ ເຜາະຝ້າຍ ແມ່ນ ພໍດີກິນແຊບນະ. ເອີ ໂອ້ ພາກັນຫາເຫັດເຜາະ ແດດແລ້ວທຸກຄົນເອີຍ. ມາເບິ່ງໄຮ່ນີ້ອີກ ມັນຊິຫຼາຍບໍ່ໄຮ່? ໄຮ່ໂຕນັ້ນໄດ້ກຳໜຶ່ງ. ໄດ້ບໍ່ແມ່ອອກ? ໄດ້ເຫັນເຄຍຫາ ໂອ້ຍ ເຄຍ ເຄຍ ຕ້ອງຊິເຄຍ ໂອ້ ຫາຕຸກຫາຫຍ້າໄປເດ້ພີ່ນ້ອງ. ເພິ່ນນັ່ງແຈບບໍ່ແຈບ ມັນເພິ່ນເຫັນ ບໍ່ເຫັນ. ນີ້ເຮັດໄດ້ດອກນີ້ໜ້ອຍໜຶ່ງ. ໄປຫາໜໍ່ໄມ້ເມືອແກງບາດນີ້ ໄດ້ເຫັດເຜາະບໍ່ຫຼາຍ ຫັ້ນເດ້ ໄດ້ໜ້ອຍໜຶ່ງ ເພາະວ່າມັນຫາກໍອອກເນາະ ເຮົາບໍ່ໄດ້ຫຼາຍປານໃດມື້ນີ້. ໄປຫາໜໍ່ໄມ້ ບໍ່ໄດ້ໂລດ ບໍ່ໄດ້ໂລດແລ້ວນີ້ຮະ. ຮະ ເຫຼືອບໍ່? ໃສ່ເບິ່ງ ເບິ່ງ ພີ້ມາເຄຍແຖວນີ້ພີ້ ເຮັດກະບຸກະບິຢູ່ ມາໄດ້ໂຄດນີ້ ມາເດີ ມາເດີ ພີ້ອອກຫຼາຍແລ້ວ ນີ້ ໃສ່ຈັກດອກຕົວນະ ນີ້ ໂອ້ ຫັ້ນ ເຫັນບໍ່ ດອກບັກໃຫຍ່ ບັກໃຫຍ່ເນາະ. ນີ້ ນີ້ເດ້ ນີ້ ນີ້ ດອກໜຶ່ງ ນີ້ເດ້ ນັກລ່າເຫັດເຜາະເດ້ນີ້ ວານນີ້ຈົນຂາຍເມຍພານເຜິງ ມາມື້ນີ້ບໍ່ໄດ້ຫຼາຍປານໃດ ແຕ່ວ່າພໍໄດ້ເກັບຢູ່ເນາະ. ດຽວນີ້ເຮົາຊິພາກັນມາຫາໜໍ່ໄມ້ໄປແກງບັດນີ້ທຸກຄົນເອີຍ ເພາະວ່າເຫັດເຜາະນີ້ເຮົາໄດ້ບໍ່ຫຼາຍ ບ່ອນລະກຳສອງກຳແຫຼະ ມັນບໍ່ໄດ້ບໍ່ຫຼາຍ ໄປແກງໃສ່ໜໍ່ໄມ້ເອົາເນາະ. ນີ້ ຊວນກັນລົງຮ່ອງໜໍ່ໄມ້ໄດ້ບັດນີ້ ເຫັດເຜາະບໍ່ໄດ້ຫຼາຍ. ປາໜໍ່ໄມ້ຕໍ່ອີກເນາະ. ໂອ້ໂຫ ແມ່ອ້ອຍກໍໄດ້ ພໍລະໜໍ່ໜຶ່ງ ໜໍ່ຂາວ ຮະ ແມ່ນ້ອງມິວເຊາະ ແກງເທດເລີຍເນາະ. ຂາວເດ້ນີ້ ພໍໄດ້ແກງຢູ່ດອກເນາະມື້ນີ້ເນາະ. ເອີ ຊິບໍ່ມາຢູ່ບໍ່? ນັ້ນກະ ຈັບແກ່ໂພດບໍ່ຈັກ. ນີ້ ຮຽບຮ້ອຍ ໜໍ່ໃຫຍ່ ເຮົາໄດ້ພໍແກງລະ. ເອົາຈົນປູນ ໃຊ່ ນີ້ ເນາະ ມັນມາ ນີ້ ພໍໄດ້ແກງກໍເອົາເລີຍ ບໍ່ໃຫຍ່ປານໃດກໍເອົາ. ນ້ອຍໆ ນ້ອຍໆ ເຂົາ ມັນມີໃບໄມ້ປູກ. ຈະຊິສັບແກ່ຕິ ມັນແກ່ ນີ້ເດ້ ໜໍ່ໄມ້ ເປັນກະດານບໍ່ຈັກ. ຫັ້ນເດ້ ເອີ ສັບເອົາຊ່ຳນະ ຂາວໂຕນີ້ ນີ້ ສີ ເອີ ນີ້ ນີ້ ບໍ່ໃຫຍ່ປານໃດ ບໍ່ໃຫຍ່ປານໃດ ໂຕນີ້ຂາວຈົນປູດເລີຍທຸກຄົນ. ພໍໄດ້ແກງຍອດເນາະ ເຮົາເລາະກໍໄດ້. ມາພໍ້ຂົວຈຸດຈີແລ້ວນີ້ ມາຂຸດເບິ່ງນີ້ ໄປໃສ່ແກງໜໍ່ໄມ້ນີ້ ນີ້ ຊິເທົ່າໃດຊິຂຸດເບິ່ງ. ບໍ່ ລຳອີ່ມຸກໄປໃສ່ແກງໜໍ່ໄມ້ນຳ ໂພດເລີຍ ຂອງແຊບເດ້ ລຳອີ່ມຸກກໍໄດ້ ເອົາໄປໂລດ ຂອງແຊບ. ຂຸດຂຽດທຸກຄົນ ສະດາຫາໜໍ່ໄມ້ກັບແມ່ນ້ອງມິວ ແມ່ອ້ອຍຂຸດຂຽດ ບໍ່ໄດ້ເຫັດເຜາະ ແລ້ວກໍຫາຂຽດແທນບັດນີ້ ໄປແກງໃສ່ໜໍ່ໄມ້ເອົາເນາະ. ເອີ ລຳອີ່ມຸກແດ່ ໄດ້ຫຼາຍບໍ່? ແນວເລັກໆນ້ອຍໆ ປົນກັນໄປ. ເທິງລຳອີໝົກ ເທິງຂຽດ ໄປແກງໃສ່ໜໍ່ໄມ້ມື້ນີ້ ເພາະວ່າເຮົາໄດ້ເຫັດເຜາະບໍ່ຫຼາຍເນາະ ເຮົາຊິແກງໜໍ່ໄມ້ກິນ. ໂອ້ ຢາງຂາດ ຫົວຫຍຸ້ງຫົວຫຍອງ ຕອນນີ້ແດດອອກແຮງແລ້ວທຸກຄົນເອີຍ. ສາວດາກັບແມ່ນ້ອງມິວກັບແມ່ອ້ອຍກໍຊິຂຶ້ນເມືອເຮືອນແຫຼະ ຊິເມືອແກງກິນໜໍ່ໄມ້ຢູ່ເຮືອນພານໃຫຍ່ເນາະ. ພໍ້ກັນຢູ່ເຮືອນພຸ້ນແຫຼະທຸກຄົນເອີຍ ເມືອແກງໜໍ່ໄມ້ຕໍ່. ຕອນນີ້ເມືອກ່ອນປົບ ແດດຮ້ອນແຮງ. ພໍ້ກັນຢູ່ເຮືອນທຸກຄົນ. ໂອ້ ຍ່າງໄດ້ນີ້ ເພື່ອຊິຂຶ້ນຮອດເຮືອນພຸ້ນ ວາງສັງກະສີສີຂາວພຸ້ນ ແດດກະແດດທຸກຄົນເອີຍ ໄກຢູ່. ຂະໜົມຈີ່ຫອຍ ຈີ່ຫອຍ ກິນບໍ່ໜຸ່ມ ຈີ່ຫອຍ ຈີ່ຫອຍ ຫອຍຈີ່. ໂອ້ຍ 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 ອີຫອຍທຸກຄົນເອີຍ. ເຮົາມາຮອດເຮືອນແລ້ວນະທຸກຄົນນີ້ ໜໍ່ໄມ້ພໍແກງ ເຮົາກໍຊິມາປອກແກງເລີຍເນາະ ຢູ່ເຮືອນແມ່ນ້ອງມິວ. ໂອ້ຍ ເມື່ອຍ ນີ້ ພາກັນເມື່ອຍ ປ້າອ້ອຍກໍຂຸດຂຽດໄດ້ຫຼາຍ ໆ ເມື່ອຍນຳຂຸດຂຽດນີ້. ນີ້ ນີ້ ແກງ ເອົາມາໃສ່ ໃສ່ແລ້ວອັນນະ ເຈົ້າກະສອກກະຊາມາມິວ ເອົາ ເດ້ ໃນກະບາ ນີ້ ຮອດຢູ່ບໍ່? ເມື່ອຍ ເມື່ອຍເນາະ. ເອົາມາ ມາ ເອົາມາອີກ ອອກ ຕົ້ມກໍຄັກຢູ່ເດ້. ຂາວຈະພຸ້ນເດ້. ນີ້ເຮົາກໍຊິໄດ້ກິນແກງເຫັດເຜາະຄືເກົ່າມື້ນີ້ ແລ້ວກໍແບ່ງໃສ່ແກງໜໍ່ໄມ້ແດ່ເນາະ ເພາະວ່າພີ່ນາງເຮົາໄປຫາເມຍພານເຜິ້ງພຸ້ນເດ້. ປ້າແບ້ເພິ່ນໄປຫາມາກ່ອນແຕ່ເດິກເດ້ ເພິ່ນເອົາມາ. ພານເຜິ້ງຜົວກໍຈັກໄປໃສມື້ນີ້ບໍ່ເຫັນ. ເອົາເຫັດເຜາະມາໃຫ້ສາວດາແກງນີ້ເດ້. ເພິ່ນໄປກ່ອນຕອນເຊົ້າເດ້ ເຮົາໄປເກັບນຳຫຼັງມັນເລີຍບໍ່ໄດ້ທຸກຄົນ. ເຮົາກໍຊິມາແກງໜໍ່ໄມ້ ໜໍ່ໄມ້ ແລ້ວກໍເຫັດເຜາະແດ່ເນາະ ແມງຈີນູນແດ່ ຊິໃສ່ຂຽດກົບ ໂອ້ຍ ໃສ່ຫຼາຍຢ່າງມື້ນີ້. ຄືດອກໝໍ້ ແກງປົນມື້ນີ້ເນາະ. ແກງລວມ ແກງລວມ ແກງລວມນີ້ ມື້ນີ້ ລວມມິດ ກິນຊຸມກັນ. ແມ່ ໃຫ້ແມ່ນ້ອງມິວຈັກໄປຕົ້ມທຸກຄົນເອີຍ. ແຄ່ບໍ່ຫິວເຂົ້າແຫຼະນີ້ ບໍ່ແມ່ນ 11 12 ໂມງ ບໍ່ໄດ້ຫຼາຍ ແຕ່ວ່າ ບໍ່ຫຼາຍ 11 ໂມງນີ້ແຫຼະຊິເຂົ້າ. ໂອ້ຍ ເຂົ້າຫຼາຍຄືຫຍັງ. ປ້າຕານໃຫ້ລາວຫັ້ນປູກ ລອກລຳຂະໝຸກໃສ່ແກງໜໍ່ໄມ້. ລຳຂະໝຸກກໍບໍ່ໄດ້ຄັ້ນເດ້ທຸກຄົນນີ້ ແກງແຕ່ໜໍ່ໄມ້ໃສ່ກັນເລີຍ. ບໍ່ໄດ້ ບໍ່ໄດ້ຄັ້ນ. ກິນ ເອົາເມືອຂູດຢູ່ເຮືອນ ເປັນບ້າມານັ່ງຂູດ ຊິແກງເຮືອນແກງ ແຕ່ຂ້ອຍຍັງຂີ້ຄ້ານຂູດ ດຽວນີ້ຫາ ຢາກກິນເຂົ້າກໍບໍ່ຢາກ ຂູດໃສ່ກັນເດ້. ບໍ່ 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 ຊາໆ ພໍແຫຼະ ຍັງຂີ້ຄ້ານຂູດ ໄດ້ໄວ້ໃຫ້ກູຂູດນີ້ ເມືອ ເມືອກໍລວກຜັກກັບປົ່ນຂຽດ ເຮົານະປູກ ລູກໃພ້ກໍນີ້ ລູກຊາຍກໍນີ້ ຢູ່ກັບຫຼານນ້ອຍ ເຈັບຫົວໝູ່ ແຕ່ກໍວ່າຄືຂ້ອຍ ຕາກແດດນີ້ ແມ່ນ້ອງມິວແກງທຸກຄົນ. ໂອ້ ໃກ້ຊິໄດ້ກິນແລ້ວນະ. ສາວດາບໍ່ໄດ້ເຮັດ ໃຫ້ເພິ່ນເປັນຄົນເຮັດມື້ນີ້. ກິນແລ້ວທຸກຄົນເອີຍ ແກງໜໍ່ໄມ້ແຊບໆນຳກັນມື້ນີ້ມາ. ຢູ່ຄົບ ບໍ່ຢາກຫອມນະ ຜັກກະແຍງເນາະ. ຜັກກະແຍງ ຈັກຜັກກະແຍງນາ ຫຼືຜັກກະແຍງອີ່ຫຍັງ. ເອົາມາແມ່ ເຂົ້າໜຽວໄປຊິກິນ ເນາະ ກິນນີ້ແຫຼະ ແກງໜໍ່ໄມ້ຊຸມກັນທຸກຄົນ. ມາເດີແມ່ອູ້ ມາເດີ ມາ ກິນກ່ອນ ຢ່າໄປໄວ້ ໂອ້ຍ ໃຫ້ ງົວຢາກກິນນ້ຳບໍ່ຈັງໄໝ ບໍ່ແມ່ນບໍ່ມີນ້ຳບໍ່ຫະ ແຊບບໍ່ ນີ້ກໍມີແລ້ວ ມີບໍ່ນ້ຳນະ ບໍ່ມີນ້ຳແລ້ວ ງົວຍ່າງໄປຍ່າງ ເອີຍ ເອ້ ຊິໄປຊວນມິວ ມີຕິນ້ຳນັ້ນບໍ່ໄໝ ແມ່ນຂ້ອຍລືມເດ້ຫາ ຂ້ອຍລືມເອົາໄດ້ຫາໄປນະ ເບິ່ງ ເບິ່ງມີບໍ່ແມ່ ຂ້ອຍລືມອັດພີ່ນ້ອງ ຂ້ອຍແລ້ວໄຂ່ ທຳຂອງເຈົ້າໃສ່ ເບິ່ງ ເບິ່ງ ກໍຊິເປີດໃຫ້ ໄຂ່ໄວ້ດີ ງົວເຂົາ ເອົາກະຫອມ ແກງກະຫອມ ປະສົມໃສ່ກັນ ອາກາດກໍຮ້ອນ ເທິງອາກາດ ເທິງແກງຮ້ອນ ມາຫຼ້າມາ ມາກິນນຳກັນ. ຕື່ນມານັ່ງໃຫ້ ນັ່ງທາງແມ່ເຈົ້າກໍໄດ້ ເອົາໝໍ້ ເອົາໝໍ້ອອກນະ. ນີ້ມີຢູ່ ໄປຕັກເອົາເດ້ ນີ້ມີຢູ່ ໄປຕັກເອົາ ເຂົາຍັງ ນີ້ໄປ ເອົາໄປ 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 ຢາກໃຫ້ມັດດີໆ ກໍ ບໍ່ໄດ້ບໍ່ນະ ໄດ້ບໍ່ຊະ ໄປໂຮງຮຽນ ເມື່ອບໍ່ໄດ້ເຂົ້າບໍ່? ຕ້ອງໃຫ້ອອກ ນີ້ໄທຫັ້ນລູກ ກໍເອື້ອຍລູກແມ່ດຽວກັນບໍ່? ເອົາໄວ້ກໍຢາກກິນເຂົ້າແລ້ວນະ ບໍ່ໄດ້ວົດແລ້ວ ເອົາຫອຍ ຊິໄລ່ຈັ່ງໃດລະ ມັນຢຽບທໍ່ຫາ. ຊິໄລ່ຈັ່ງໃດ ມັນຢຽບໄວ້ຢູ່ຫັ້ນ. ເປັນຫຍັງ? ໂອ້ຍ ບໍ່ຫຼຸດຈັ່ງໃດ ມັນຢຽບໄວ້. ຢຽບແລ້ວມັນກໍຫຼຸດທັງນັ້ນ. ບໍ່ແມ່ນ ງົວມັນຢຽບແລ້ວມັນຫຼຸດໂຊນນັ້ນ. ລາວຊິອາບນ້ຳ ເອົານ້ຳໃຫ້ງົວກິນ. ແຊບເດ້ ຜັກນີ້ເດ້. ເຂົ້ານ້ຳ ຜັກນີ້ມັນຈຶ່ງແຊບ. ອ້າວ ວ່າໃຫ້ມັດຜົມດີໆ ມັນເປັນຜົມປຶກຕຶກ ມັນກະຊິດຫົວ. ຖ້າແມ່ບໍ່ມັດໃຫ້ກໍບໍ່ໄດ້ມັດ. ງ່າຍ ຍຸບໆໆ ບໍ່ໄດ້ ມັດ ຫຸບຂຶ້ນເບິດແລ້ວກໍມັດເອົາ. ບໍ່ຄືດິນຊາຍນະ ຈັບ ມັນຊິວຸ່ນວາຍນຳອີ່ຫຍັງວະ ມີແຕ່ໄມ້ກອກໃສ່ຫົວ. ນຳມາ ມາ ກິນໝໍກໍຍັງ ມັນແກງໜໍ່ໄມ້ເຮົາເລີຍ. ໄດ້ກ່ອງຈະແຊບ. ກິນມັນເຈັບແຂ້ວເດ້ບັດນີ້. ເຈັບແຂ້ວຫຍັງ? ກິນຊັ້ນ ກິນທັງໝາກນັດ ແລ້ວກໍກິນທັງໝາກມ່ວງ. ກິນນະ ກິນບໍ່ແຊບ ແລ້ວກິນເຂົ້າກໍບໍ່ແຊບ. ມັນເປັນຫຍັງ? ຊ່ວງນັ້ນເນາະ ເຊົາຖຽງໄວ້ແລ້ວ. ເອົາຖຽງຢູ່ບໍ່? ຢູ່ໄຮ່ໝ່ອງສວນຢາງ. ແມ່ນເພິ່ນຫວາ? ໝ່ອງເຂົາປູກຢາງຫັ້ນແຫຼະ. ຕົວມັນເນາະ. ຢາກກິນນະ ເອົາໂປ້ງລົງລະປະ. ມັນຈະແຊບບໍ່? ຫອມ ເອົາອີຫລັງ. ທຸກຄົນ ຕອນນີ້ເຮົາກໍກິນເຂົ້າກິນນ້ຳແລ້ວຮຽບຮ້ອຍນະ ເຮົາກໍຊິອອກເມືອເນາະ ເພາະວ່າເຮົາຊິໄປຂຸດຂຽດມື້ແລງເນາະ. ມີແຕ່ວ່າຕິດຕາມຮັບຊົມເບິ່ງຄລິບເຮົາໃນ EP ຕໍ່ໄປນະທຸກຄົນ. ສຳລັບຄລິບນີ້ກໍສາວດາຊິປິດໄວ້ສ່ຳນີ້ກ່ອນເນາະ. ເຮົາຊິເມືອບ້ານແລ້ວ ເຮົາກິນເຂົ້າອີ່ມແລ້ວ ເມືອປະແມ່ນ້ອງມິວ. ອີ່ມແລ້ວ ຜູ້ກິນເຂົ້າອີ່ມພຸງສວຍ ຜູ້ໃດກໍພໍແລ້ວກິນອີ່ມ. ໄປເມືອ. ມີແຕ່ວ່າພໍ້ກັນໃໝ່ EP ໜ້າ ວ່າຊິໄປຂຸດແມງກີນູນກັບແມ່ອ້ອຍເນາະ.